ຍາດເທື່ອໜຶ່ງເນາະ ເຮົາຊິມາສາທິດວິທີເບິ່ງລາຍຊື່ເດັກເນາະ. ຫຼັງຈາກທີ່ວ່າເຮົາຮູ້ວ່າເດັກຜູ້ນັ້ນມາບໍລິການຢູ່ ຕົວຢ່າງວ່າ 30 ຄົນແລ້ວເນາະ ເຮົາຢາກເບິ່ງລາຍຊື່ເດັກ ວ່າຢູ່ໃນລາຍຊື່ 30 ຄົນນັ້ນ ຈະມີລາຍຊື່ແນວໃດແດ່ ເຮົາຊິເຂົ້າບ່ອນໃດເນາະ ໃຫ້ຕິດຕາມເບິ່ງເນາະ. ຄືມາເຂົ້າໂຕນີ້ຄືເກົ່າເນາະ ເວັບໄຊຂອງເຮົາ. ໃຫ້ກົດໝາຍບວກອອກມາກ່ອນເນາະ ໝາຍບວກ ແລ້ວເຂົ້າເວັບໄຊຂອງເຮົາເນາະ ລັອກອິນເຂົ້າມາເນາະ. ເຮົາຢາກເບິ່ງວ່າລາຍຊື່ເດັກແຕ່ລະຄົນນັ້ນ ທີ່ວ່າມາບໍລິການນັ້ນມີຜູ້ໃດແດ່ ເຮົາສາມາດເບິ່ງໄດ້ເນາະ. ໃຫ້ມາເລືອກຈຸດນີ້ຄືເກົ່າເນາະ ຈຸດບລັອກສີ່ຫຼ່ຽມນີ້ເນາະ ແລ້ວກໍຄລິກເຂົ້າມາ ໃຫ້ເລືອກຄຳວ່າບົດລາຍງານເນາະ ບົດລາຍງານເນາະ. ສຳລັບຢູ່ໃນເມືອງສະຫວັນນີ້ ຂ້າພະເຈົ້າຊິຍົກຕົວຢ່າງສຸກສາລາ ທີ່ວ່າຊື່ບ້ານສາມສຸມເນາະ ມີ 30 ປາຍຄົນ ທີ່ວ່າມີລາຍຊື່ເດັກມາເນາະ ທີ່ວ່າລົງທະບຽນລາຍບຸກຄົນທີ່ເຮົາກວດໄປກ່ອນໜ້ານີ້ແລ້ວເນາະ ເຮົາຮູ້ວ່າຢູ່ໃນ 30 ປາຍຄົນນັ້ນ ຈະມີລາຍຊື່ເດັກຜູ້ໃດແດ່ ໃຫ້ເຂົ້າບົດລາຍງານເຂົ້າມາເນາະ. ຫຼັງຈາກນັ້ນເນາະ ມັນເຂົ້າມາໂຕນີ້ແລ້ວເນາະ ໃຫ້ມາກົດບົດລາຍງານມາດຕະຖານ ມາດຕະຖານແລ້ວໃຫ້ມາຄລິກ ພິມຄຳວ່າ SBCC ຫຼັງຈາກນັ້ນໃຫ້ມາເລືອກໂຕນີ້ເນາະ SBCC U5 Growth Monitoring ນີ້ເນາະ ໃຫ້ມາຄລິກເຂົ້າມາເລີຍເນາະ. ຫຼັງຈາກນັ້ນໃຫ້ມາເລືອກເນາະ ເລືອກເອົາມາເນາະ ເລືອກເມືອງສະຫວັນເນາະ ເຮົາສາທິດເມືອງສະຫວັນເນາະ ສຸກສາລາເມືອງເກົ່າເນາະ ແລ້ວມາເລືອກບ້ານສາມສຸມ ແລ້ວກໍມາເລືອກສ້າງບົດລາຍງານເນາະ. ແລ້ວເຮົາເລື່ອນລົງເນາະ ເພາະວ່າມັນເປັນຟີດ ແລ້ວເຮົາມາເລືອກເດືອນແມ່ນບໍ່ ປີ 2024 ແມ່ນບໍ່ 24 ເນາະ ແລ້ວມາເລືອກເດືອນ 12 ຢູ່ໃນບ້ານສາມສຸມນີ້ເນາະ. ເຮົາຈະມາເບິ່ງວ່າເດັກຜູ້ນີ້ມີຈັກຄົນ ມີລາຍຊື່ແນວໃດແດ່ ມັນຄົບກັບເບີລົງທະບຽນເຮົາບໍ່ເນາະ. ແລ້ວມາສ້າງບົດລາຍງານ ນີ້ເຫັນບໍ່ 31 ຄົນເນາະ ຢູ່ໃນບົດລາຍງານເມື່ອກີ້ກໍ 31 ແມ່ນບໍ່. ເມືອງເກົ່າເນາະ ບ້ານສາມສຸມ ມັນຕົງກັນບໍ່ເນາະ 32 ເນາະ ລາຍບຸກຄົນ ເນາະ. ໂຕນີ້ແມ່ນວິທີການເບິ່ງລາຍຊື່ຂອງເດັກແຕ່ລະຄົນ ແລ້ວເຮົາກໍມາກວດເອົານຳນີ້ເລີຍວ່າ ເດັກຜູ້ໃດບໍ່ໃຫ້ມີເນາະ ຫຼືວ່າເຮົາລົງທະບຽນຂາດເຂີນບໍ່ ຊື່ມັນບໍ່ທັນມີບໍ່ ມັນກໍບໍ່ທັນຂຶ້ນເນາະ ຫຼືວ່າເຮົາລົງທະບຽນຜິດບໍ່ ບໍ່ແມ່ນລົງທະບຽນເນາະ ຂໍໂທດເນາະ ຂໍ້ມູນປ້ອນບໍ່ຄົບບໍ່ ມັນກໍບໍ່ຂຶ້ນເນາະ ເດືອນມັນໂຍກໄປເດືອນອື່ນບໍ່ ມັນກໍບໍ່ຂຶ້ນເນາະ. ໂຕນີ້ມັນລາຍຊື່ເດັກ ເຮົາມາລຽບເບິ່ງເບີລົງທະບຽນເຮົານະ ທີ່ບ້ານເພິ່ນສົ່ງມານະເນາະ ມີທ້າວມິກ ນາງນັດ ທ້າວພຸດ ແອນ້ອຍ ນາງແອນ້ອຍ ເລີຍຕ່າງໆເນາະ ເຮົາລຽບລົງມາແຕ່ລະຄົນ ສາມາດເຫັນໄດ້ເນາະ. ສ່ວນວ່າແຜນພູມ ແຜນພູມກໍສາມາດເບິ່ງໄດ້ວ່າແຜນພູມນີ້ເຮົາຕິດຕາມມັນຂຶ້ນບໍ່ເນາະ. ເຮົາມາກົດເຊີອັນຕົວ i ນ້ອຍນີ້ ຈ້ຳນີ້ເນາະ ນີ້ເນາະ ອາຍຸຂອງເດັກຊາຍ ລວງສູງ ມັນຈະເປັນກາບຂຶ້ນມາເນາະ ສາມາດເຫັນໄດ້. ກະສຳລັບການແນະນຳການເບິ່ງລາຍຊື່ຂອງເດັກກະຊິມີສ່ຳນີ້ເນາະ. ລາຍລະອຽດລະຂ້າພະເຈົ້າຊິອັດລົງຢູທູບ ແລ້ວກະສົ່ງວິດີໂອໃຫ້ພ້ອມເນາະ ເພື່ອວ່າເວລາລືມລະເປີດໂຕນີ້ຂຶ້ນມາ ມັນຈັ່ງຊິທວນຄືນ ຈັ່ງຈື່ເນາະ.